1 ທຸກໆຄົນ ມາພົບກັບຄູມີນາໃນຊົ່ວໂມງຄະນິດສາດເນາະ. ສຳລັບຊົ່ວໂມງຄະນິດສາດໃນມື້ນີ້ແມ່ນນາຍຄູຈະແນະນຳໜ້ອຍໜຶ່ງເນາະ. ຫ້ອງ ປ.1 ສອງ ຫ້ອງພວກນາຍຄູມັນຮຽນຊ້າກວ່າຫ້ອງ ປ.1 ໜ້ອຍໜຶ່ງເນາະ. ເພາະສະນັ້ນຂໍໃຫ້ທຸກຄົນຕັ້ງໃຈຮຽນ ແລ້ວກໍອົດທົນຮຽນນຳກັນເນາະ ແລ້ວກໍເຮັດກິດຈະກຳທີ່ນາຍຄູຝາກໄວ້ ແລ້ວກໍສົ່ງໃຫ້ນາຍຄູເນາະ ແລ້ວກໍນາຍຄູຈະເກັບກຳເອົາຄະແນນເສີມໃຫ້ພວກຫຼານເດີ. ມື້ນີ້ກໍເປັນມື້ວັນພຸດ ວັນທີ 19 ເດືອນ 11 ພະຈິກ ປີ 2025 ວິຊາຄະນິດສາດ ບົດທີ 7 ຈຳນວນທີ່ຫຼາຍກວ່າ 10 ຕໍ່ເນາະ. ເຮົາຈະມາຕໍ່ບົດຮຽນຂອງພວກເຮົາ ເຊິ່ງເຮົາຈະມາເລີ່ມຮຽນນຳກັນເລີຍ ກໍຄືເຮົາຈະມາສະຫຼຸບບົດຮຽນນຳກັນເນາະ. ສຳລັບບົດສະຫຼຸບນີ້ແມ່ນຈະເປັນການໃຫ້ນ້ອງນັກຮຽນຝຶກເຮັດດ້ວຍຕົນເອງເນາະ ເພາະວ່າແຕ່ລະຂໍ້ທີ່ຜ່ານມາແມ່ນນາຍຄູເຄີຍແນະນຳແລ້ວເນາະ ແຕ່ວ່ານາຍຄູກໍຈະແນະນຳອີກຕື່ມເທື່ອໜຶ່ງເນາະ ເຊິ່ງນາຍຄູຈະແນະນຳເປັນຂໍ້ໆໄປເລີຍເນາະ. ເຮົາມາເລີ່ມຂໍ້ທີ 1 ຢູ່ໃນນີ້ຂໍ້ 1 ມານັບນຳກັນເນາະ. ຢູ່ໃນນີ້ການນັບຂອງສອງຂໍ້ນີ້ເນາະ ຂໍ້ໜຶ່ງແມ່ນນັບໝາກກ້ວຍ ໃຫ້ພວກຫຼານນັບ ເຊິ່ງຢາກໃຫ້ພວກຫຼານນັບແຍກເປັນຫຼັກຫົວສິບເນາະ ກັບອີກຕື່ມໜຶ່ງຈຳນວນ ແລ້ວກໍເອົາມາລວມເຂົ້າກັນເປັນຈຳນວນເທົ່າໃດ ແລ້ວກໍໃຫ້ນ້ອງນັກຮຽນຂຽນຕົວເລກໃສ່ກ່ອງນີ້ເລີຍເນາະ ແລ້ວກໍໃຫ້ນ້ອງນັກຮຽນຂຽນໃສ່ປຶ້ມຕຳລາ ຫຼືວ່າຂຽນໃສ່ປຶ້ມແບບຮຽນເລີຍເນາະ. ບາດນີ້ເປັນຂໍ້ທີສອງ ຂໍ້ທີສອງແມ່ນຈຳນວນໃນບລັອກແມ່ນເທົ່າໃດເນາະ. ສຳລັບຂໍ້ນີ້ ຄູມີນາເຄີຍສອນແລ້ວເນາະວ່າ ການຊອກຫາບລັອກເທິງແມ່ນເຮົາຈະເຮັດແນວໃດ ແລະ ການຊອກຫາບລັອກທາງຂ້າງເຮົາຈະເຮັດແນວໃດແມ່ນບໍ່? ເຊິ່ງຢູ່ໃນນີ້ 10 ກັບ 3 ລວມກັນເປັນເທົ່າໃດ ໃຫ້ນ້ອງນັກຮຽນຂຽນໃສ່ເນາະ. ແຕ່ວ່າສຳລັບຊອກທາງຂ້າງເດ ໂຕນີ້ຈະເປັນການຊອກຫາຈຳນວນ ກໍຄືວ່າ 10 ລວມກັບຫຍັງເປັນ 15 ເນາະ. ຫຼືນ້ອງນັກຮຽນອາດຈະເອົາ 15 ລົບອອກ 10 ແລ້ວເປັນຈຳນວນໃນບລັອກນີ້ກໍໄດ້ເນາະ. ເຊິ່ງນາຍຄູຈະມາເຮັດຕົວຢ່າງຂອງ 10 ກັບ 3 ລວມກັນເປັນເທົ່າໃດເນາະ ນາຍຄູຈະເຮັດໃຫ້ເບິ່ງເນາະ. ເປັນ 13 ແມ່ນບໍ່? ນາຍຄູເຊື່ອວ່ານ້ອງນັກຮຽນ ປ.1 ຂອງພວກເຮົາເກັ່ງເນາະ ທຸກຄົນໜ້າຈະຈື່ແລ້ວ. ແລ້ວກໍຕໍ່ໄປນາຍຄູຈະເຮັດແບບຢ່າງຂອງການຊອກບລັອກທາງຂ້າງເນາະ. ຢູ່ໃນນີ້ 10 ອີກເທົ່າໃດເປັນ 15 ເນາະ. ເຮົາມາເບິ່ງດູວ່າແມ່ນເທົ່າໃດ? ແມ່ນຫຍັງທຸກຄົນ? ແມ່ນແລ້ວ ເລກ 5 ເນາະ. 10 ກັບ 5 ລວມກັນເປັນ 15 ເນາະ. ບັດນີ້ເຮົາຈະໄປເບິ່ງຂໍ້ທີສາມ ໂດຍມາຕໍ່ຂໍ້ສາມເນາະ. ສຳລັບຂໍ້ສາມ ຈຳນວນໃນບລັອກແມ່ນເທົ່າໃດເນາະ. ເຊິ່ງໂຕນີ້ຈະເປັນການນັບຈຳນວນຂອງນ້ອງນັກຮຽນເນາະ. ໃຫ້ນ້ອງນັກຮຽນລອງຄິດເບິ່ງດູວ່າ ສູນ ຕໍ່ໄປແມ່ນຫຍັງ? ໜຶ່ງບໍ່ ສອງບໍ່? ໃຫ້ນ້ອງນັກຮຽນຄິດແລ້ວກໍນັບ ແລ້ວກໍຂຽນໃສ່ບລັອກ. ຢູ່ໃນນີ້ ຢູ່ເສັ້ນນີ້ແມ່ນຫ້າແມ່ນບໍ່ທຸກຄົນ? ຫ້າ ແລ້ວກໍຕໍ່ໄປແມ່ນຫຍັງ? ຕໍ່ໄປແມ່ນຫຍັງ? ຢູ່ບລັອກນີ້ເດ ແມ່ນເລກຫຍັງ? ໃຫ້ນ້ອງນັກຮຽນນັບຈຳນວນຕາມເສັ້ນສະແດງ ແລ້ວກໍຂຽນໃສ່ເນາະ. ບັດນີ້ຕໍ່ໄປຈະເຂົ້າຂໍ້ທີສີ່ເນາະ. ສຳລັບຂໍ້ທີສີ່ ມັນກໍຄ້າຍໆກັບຄືຂໍ້ທີສອງເນາະ. ເຮົາຈະມາເບິ່ງວ່າ ຈຳນວນນີ້ກັບຈຳນວນນີ້ລວມກັນເປັນເທົ່າໃດເນາະ. ມັນຈະມີເລກບວກແລ້ວກໍເລກລົບ ແລ້ວກໍໃຫ້ນ້ອງນັກຮຽນຕັ້ງໃຈຄິດໄລ່ ແລ້ວກໍຂຽນໃສ່ຂ້າງນີ້ ແລ້ວກໍຖ່າຍຮູບສົ່ງໃຫ້ຄູເດີ. ສຳລັບບົດຮຽນຂອງພວກເຮົາກໍຍັງບໍ່ຈົບເທື່ອ ແຕ່ວ່າເຮົາຈະພໍສ່ຳນີ້ກ່ອນເນາະ. ສ່ວນແຕ່ລະຂໍ້ ຖ້າວ່ານ້ອງນັກຮຽນຄົນໃດບໍ່ເຂົ້າໃຈ ແມ່ນສາມາດແຊັດຫາຄູມີນາ ຫຼືວ່າຄູແກ້ວສ່ວນຕົວກໍໄດ້ເນາະ. ມື້ນີ້ແມ່ນພໍສ່ຳນີ້ກ່ອນ ແລ້ວພົບກັນໃນຊົ່ວໂມງໜ້າ. ບາຍບາຍ.